ດີພີ່ນ້ອງໝົດທຸກຄົນ. Good morning again. ຍິນດີຕ້ອນຮັບທຸກຄົນເຂົ້າໂບດລາວບັງເກີດໃໝ່ເນາະ. Welcome to all of you to come to Reborn Lao Lutheran. ຂ້ານ້ອຍຂໍປະກາດ ວັນເສົາຊິມາເຮົາມີສາມັກຄີທຳ ເລີ່ມ 10 ໂມງເຊົ້າຫາ 11 ໂມງ. So I would like to make an announcement. Next Saturday is coming. We will have Bible study start at 10 a.m. ຫຼັງຈາກນັ້ນເຮົາຊິໄດ້ຫໍ່ເອໂກ ຫຼັງຈາກ After Bible study, we will do echoes. ແລ້ວກໍອັນ ຮອບທີສອງເຮົາຊິເຮັດໃນເດືອນ 9 ວັນທີ 12 ເນາະ. And the second round we're gonna do at September 2nd. 12. 12. Yeah. Okay. ທິດທີ່ຂາຍແທ້ແມ່ນເດືອນ 9 ວັນທີ 26. We're gonna hand out September 26. 26, we're gonna hand out the echoes, okay? September 26, please join. ເລີ່ມ 12 ຫາ 3 ໂມງ. We will be getting between noon and 3. ຂໍເຊີນທຸກຄົນຢືນຂຶ້ນຮ້ອງເພງສັນລະເສີນພະເຈົ້າຮ່ວມກັນ. Please stand and sing together. ຄອຍຟັງສຽງຂອງພະເຈົ້າ. Listen to the voice of God. ຄ່ອຍໆຟັງ ເຮົາຕ້ອງຄ່ອຍໆຟັງ ເຮົາຈະໃສ່ຫູຟັງສຽງຂອງພະອົງ. ຄ່ອຍໆຟັງ ພະອົງກຳລັງຟັງ ຜູ້ລ້ຽງຂອງຂ້າກໍຈຳສຽງຂ້າໄດ້. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ຂ້າພຽງຢາກຟັງສຽງຂອງພະອົງ. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ແກະນັ້ນຍ່ອມຈຳສຽງພະອົງໄດ້. ຄ່ອຍໆຟັງ ເຮົາຕ້ອງຄ່ອຍໆຟັງ ເຮົາຈະໃສ່ຫູຟັງສຽງຂອງພະອົງ. ຄ່ອຍໆຟັງ ພະອົງກຳລັງຟັງ ຜູ້ລ້ຽງຂອງຂ້າກໍຈຳສຽງຂ້າໄດ້. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ຂ້າພຽງຢາກຟັງສຽງຂອງພະອົງ. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ແກະນັ້ນຍ່ອມຈຳສຽງພະອົງໄດ້. ເຮົານີ້ແຫຼະເປັນຜູ້ລ້ຽງທີ່ດີ. ເຮົາຮູ້ຈັກແກະຂອງເຮົາ ແລະ ແກະຂອງເຮົາກໍຮູ້ຈັກເຮົາ. ແກະຂອງເຮົາຈະຟັງສຽງຂອງເຮົາ ແລ້ວຈະຮ່ວມເປັນ ຝູງດຽວ ແລະ ມີຜູ້ລ້ຽງພຽງຜູ້ດຽວ. ໂຢຮັນ ບົດ 10 14 ແລະ 16. ເພງທີສອງ ມິດສະຫາຍເຮົາຄືພະເຢຊູເນາະ. Our friend is Jesus next. ມິດສະຫາຍເຮົາຄືພະເຢຊູ ຊົງແບກເອົາຜິດບາບໃຫ້ຫາຍ ເຮົາຈຶ່ງມີ ນ. ການທຸກໃຈຂະນອງໃຈມີມາ ການລຳບາກມາເຖິງເມື່ອໃດ ໃຫ້ເຮົາມີຄວາມເຊື່ອ ແລະ ໝັ້ນມາຫາພະເຈົ້າປົງທຸກວາງໃຈ. ຜູ້ຮັກເໝືອນພະອົງຂ້າຂໍໄດ້ ພະອົງຊົງເປັນຄວາມໂສກເສົ້າ ຊົງຮູ້ຈັກໃຈເຮົາຈຶ່ງບອກໄວ້ ວ່າຈົ່ງຄິດໄວ້ວອນພະເຈົ້າ ເມື່ອຮ້ອນໜັກອົກໜັກໃຈນັ້ນ ມີທຸກໃຫຍ່ບໍ່ແພ້ອົດເອົາ. ໂອ້ ຜູ້ຊ່ວຍຂໍໃຫ້ໝູ່ເຮົາໝັ້ນໄຫວ້ວອນຂໍຈົນໄດ້ບັນເທົາ. ເມື່ອໝູ່ຜູ້ໃດສັ່ງທາງອອກໄດ້ ຄວນອອກປາກເປັນຄຳອ້ອນວອນ ພະເຢຊູຈະຊົງອຸ້ມເຮົາໄປ ນຳພະອົງຈະໄດ້ຮັບພອນ. ຂໍໃຫ້ທຸກຄົນຮ່ວມຈິດໃຈອະທິຖານເນາະ. Let us pray. ສັນລະເສີນ ແລະ ຂອບພະຄຸນພະບິດາເຈົ້າ. Praise and thank you, God. ພວກລູກສັນລະເສີນຂອບພະຄຸນພະອົງໃນວັນນີ້. Thank you and praise to you for today. ທີ່ພະອົງຊົງປຸກລູກຕື່ນຂຶ້ນມານະມັດສະການພະອົງເຈົ້າ. For wake us up to come to worship you. ຂໍພະບິດາເຈົ້າຊົງສະຖິດນຳພາພວກລູກ. May Father lead to all of us. ເປີດຈິດເປີດໃຈພວກລູກທຸກຄົນ. Open our heart. ໃຫ້ເຂົ້າໃຈເຖິງຂໍ້ພະຄຳອັນເລິກລັບຂອງພະອົງ. To understand your sacred words. ເພື່ອພວກລູກຈະນຳໄປໃຊ້ໃນຊີວິດປະຈຳວັນໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງ. For us to use every day according to your will. ຂໍໃຫ້ພວກລູກຈື່ຈຳຂໍ້ພະຄຳຂອງພະອົງເຂົ້າຈິດໃຈ. May all of us remember your words. ບໍ່ວ່າຈະໄປທາງໃດຢູ່ທີ່ໃດ ກໍຂໍໃຫ້ມີພະອົງນຳພາຢູ່ສະເໝີ. Everywhere we go, everything we do, please lead to all of us. ເພື່ອພວກລູກຈະບໍ່ໄດ້ຫຼົງເດີນທາງຜິດ. For us to walk in wrong way. ພວກລູກສັນລະເສີນພະອົງເຈົ້າ. We praise to you. ທີ່ພະອົງຊົງຮັກ ແລະ ເມດຕາພວກລູກຕະຫຼອດມາ. For your love and mercy to all of us. ພວກລູກຂອບພະຄຸນມອບທຸກສິ່ງທຸກຢ່າງໃນເວລານີ້ We thank you and give ໄວ້ໃນການຊົງນຳພາໃນພະນາມພະເຢຊູຄຣິດເຈົ້າ. ອາເມນ. In the name of Jesus Christ, our Lord. Amen. ຂໍເຊີນທຸກຄົນນັ່ງລົງ ຕໍ່ໄປອ່ານພະຄຳພີ. Please sit down. Next Bible. Pastor, we doing all three? You put three on there. All three? Two, two. Just the first two, not Romans. Okay. First scripture reading today, Isaiah 45:9 through 11. Woe to the one who argues with his maker. One clay pot among many. Does clay say to the one forming it, "What are you making?" Or, "What does your work say?" He has no hands. Woe to the one who says to the father, "What are you fathering?" Or, "Mother, what are you giving birth to?" This is what the Lord, the Holy One of Israel, and its maker says, "Ask me what is to happen to my sons, and instruct me about the work of my hands." Second scripture reading is Galatians 5, no, Galatians 6, Galatians 6:4. Let each person examine his own work, and then he can take pride in himself alone and not compare himself to someone else. For each person will have to carry his own load. ແລະ ຂ້ານ້ອຍຂໍອ່ານໃນເອຊາຍາ ບົດ 45 ຂໍ້ 9 ຫາ 11. ໃນຫົວຂໍ້ ອົງພະຜູ້ເປັນເຈົ້າ ພະຜູ້ສ້າງ ຜູ້ກໍ່ປະສາດ ປະຫວັດສາດ. ໝໍ້ດິນຈະກ້າໂຕ້ແຍ້ງກັບຊ່າງປັ້ນໝໍ້ໄດ້ບໍ່? ໝໍ້ດິນໜ່ວຍໜຶ່ງກໍເປັນດັ່ງໝໍ້ດິນໜ່ວຍອື່ນໆ. ດິນດາດຫາກຊ່າງປັ້ນໝໍ້ວ່າເຮັດຫຍັງຢູ່ໄດ້ບໍ່? ໝໍ້ດິນຈົ່ມໃຫ້ຊ່າງປັ້ນໝໍ້ວ່າບໍ່ໄດ້ເລື່ອງໄດ້ບໍ່? ມີຜູ້ໃດແດ່ກ້າເວົ້າໃຫ້ພໍ່ແມ່ຂອງຕົນວ່າ ເປັນຫຍັງຈຶ່ງສ້າງລູກໃຫ້ເປັນເຊັ່ນນີ້? ອົງພະຜູ້ເປັນເຈົ້າ ອົງຊົງບໍລິສຸດຂອງຊາດອິດສະຣາເອວ ແມ່ນຜູ້ທີ່ຈັດຕຽມຮູບຮ່າງຂອງອະນາຄົດກ່າວວ່າ ເຈົ້າບໍ່ມີສິດສອບຖາມເຖິງລູກໆຂອງເຮົາ ຫຼື ບອກເຮົາວ່າຄວນຈະເຮັດແນວໃດແດ່. ແລະ ຂ້ານ້ອຍຂໍອ່ານໃນຄາລາເຕຍ ບົດ 6 ຂໍ້ 4 ຫາ 5. ແຕ່ລະຄົນຄວນສຳຫຼວດເບິ່ງການງານຂອງຕົນເອງ. ຖ້າການງານດີ ກໍຈົ່ງພູມໃຈໃນການງານນັ້ນ ໂດຍບໍ່ຕ້ອງປຽບທຽບໃສ່ກັບການງານຂອງຄົນອື່ນ, ດ້ວຍວ່າທຸກຄົນຕ້ອງຮັບຜິດຊອບຕໍ່ພາລະກິດຂອງຕົນເອງ. ເອເມນ. ຂໍເຊີນພີ່ນ້ອງລຸກຢືນຂຶ້ນອະທິຖານຖວາຍຊັບຮ່ວມກັນ. Let's rise, pray for offering. ໂອ້ພະເຈົ້າພະບິດາ, Father, ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ, He create heaven and earth. ຜູ້ສ້າງພວກລູກຂຶ້ນມາເພື່ອນະມັດສະການອົງພະຜູ້ເປັນເຈົ້າ. He create all of us to worship you. ຂອບຄຸນສຳລັບທຸກສິ່ງທຸກຢ່າງທີ່ພະອົງໄດ້ປະທານໃຫ້. Thank you for everything that you give to all of us. ຊີວິດ ແລະ ລົມຫາຍໃຈ. Life and breath. ຄວາມຮັກທີ່ໝັ້ນຄົງ. Permanent love. ຄອບຄົວທີ່ອຸດົມສົມບູນ. Permanent family. ໜ້າທີ່ວຽກງານທີ່ດີ. Work and job. ເຫື່ອແຮງທີ່ອຸດົມສົມບູນ. Strength. ແລະ ຄວາມຮັກທີ່ໝັ້ນຄົງທີ່ມາຈາກອົງພະຜູ້ເປັນເຈົ້າ. And permanent love that come from you. ພວກລູກໄດ້ນຳຊັບສິນມາຖວາຍໄວ້ໃນຂ້າງຂອງອົງພະຜູ້ເປັນເຈົ້າ. We brought treasure to offer to your back. ຂໍໃຫ້ພະອົງເຈົ້າຈົ່ງຊົງໂປດອວຍພະພອນຜູ້ທີ່ຖວາຍ. May you, Father, bless all people who offer. ໄດ້ຮັບທຸກສິ່ງທຸກຢ່າງໃນພະນາມພະເຈົ້າພະບິດາ. Receive everything in the name of Jesus. ລູກເຊື່ອວ່າພະອົງຈະຊົງຊ່ວຍພວກລູກໃນທຸກໆວຽກງານ. We believe you will help us of every job that we do. ຂ້ານ້ອຍຈຶ່ງພາວະນາອະທິຖານຝາກທຸກສິ່ງທຸກຢ່າງໃນພະນາມຂອງພະມະຫາເຢຊູຄຣິດເຈົ້າ. ເອເມນ. We give everything in the name of Jesus Christ our Lord. Amen. ຂໍເຊີນພີ່ນ້ອງນັ່ງລົງ. ຕໍ່ໄປ Please sit down. ເພງພິເສດເດີດ້ານໜ້າ. ຂ້າໄວ້ວາງໃຈໃນພະເຈົ້າ. Trust in God. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ ໂລກກຳລັງສັບສົນວຸ່ນວາຍ ມັນບໍ່ມີອີ່ຫຍັງແນ່ນອນ ແຕ່ຊີວິດຂອງເຮົານັ້ນກໍຍັງມີຄວາມຫວັງ ເພາະພະເຈົ້າຊົງເຕີມພະລັງ ແສງ ງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ ໂລກກຳລັງສັບສົນວຸ່ນວາຍ ມັນບໍ່ມີອີ່ຫຍັງແນ່ນອນ ແຕ່ຊີວິດຂອງເຮົານັ້ນກໍຍັງມີຄວາມຫວັງ ເພາະພະເຈົ້າຊົງເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະຄິດເຖິງສິ່ງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້າໄດ້ໄວ້ວາງໃຈ ຈະບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ ພະອົງຊົງພາໄວ້ ໃຫ້ຂ້າໄດ້ໄວ້ວາງໃຈ ຮັກສາທີ່ຊ່ວຍ ໄມ່ເປັນໄລໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າຫົກລົມ ເພາະຂ້າມີພະອົງ ທີ່ໃຫ້ທຸກຢ່າງ ຊົງໄວ້ວາງໃຈຂ້າ. ຊິເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້າໄດ້ໄວ້ວາງໃຈ ຈະບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້າໄດ້ພົ້ນໂທດໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້າໄດ້ໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ ພະອົງຊົງຄຸມຂ້າໄວ້ ໃຫ້ຂ້າໄດ້ພົ້ນໂທດໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ໃຫ້ໄວ້ວາງໃຈພະອົງ. ມີພະອົງຈະບໍ່ຢ້ານກົວໃຜ ຂ້າຈະໄວ້ວາງໃຈພະອົງ. ຕໍ່ໄປຂໍເຊີນອາຈານ. ສະບາຍດີພີ່ນ້ອງທຸກໆຄົນ. Good morning everyone. ພໍ່ແມ່ພີ່ນ້ອງທີ່ຮັກ, ຄົນຍາກຈົນນີ້ຈົ່ມໃຫ້ກັບຕົນເອງວ່າ ເສຍໃຈທີ່ເກີດມາຈົນ. ພີ່ນ້ອງໄດ້ຍິນເນາະເລື່ອງນີ້. My beloved, the poor people complain to themselves, regret to being born poor. You have heard about this. ແຕ່ຄົນຮັ່ງມີ ພີ່ນ້ອງ ໂອ້ ດີໃຈແຮງທີ່ເກີດມາເປັນຄົນລ່ຳລວຍ. ພີ່ນ້ອງໄດ້ຍິນສິ່ງນີ້ຄືກັນ. But the rich people say to themselves, happy to being born wealthy. You have heard this too. ມະນຸດພວກເຮົານີ້ຊີວິດບໍ່ຄືກັນດອກພີ່ນ້ອງ. All human beings are not the same life. ມີຄົນທຸກ ແລະກໍມີຄົນຮັ່ງ. There are poor and there are rich. ພວກເຮົາບໍ່ສາມາດເລືອກເກີດເອງໄດ້ ແມ່ນບໍ່ພີ່ນ້ອງ? ຖ້າພວກເຮົາເລືອກເກີດເອງໄດ້ ອາຈານວ່າທຸກຄົນເລືອກເກີດໃນບ່ອນທີ່ຮັ່ງມີ. We cannot choose to be born by ourselves. If we can choose to be born by ourselves, I believe all of us in here, we choose to born with wealthy family. ແຕ່ພວກເຮົາເຮັດບໍ່ໄດ້ຕິພີ່ນ້ອງເນາະ. But we cannot do. ແຕ່ອາຈານຂອບພະຄຸນພະເຈົ້າລະ ພະເຈົ້າເພິ່ນໃຫ້ຊີວິດມະນຸດເຮົາທຸກຄົນຊີວິດດຽວເທົ່ານັ້ນໃນໂລກນີ້ສະເໝີກັນ. But I thank you, God. God give all human being only one life in this world equally. ແຕ່ອາຈານຢາກໃຫ້ພີ່ນ້ອງຈຳໄວ້ໃຫ້ດີ. But I would like to all of you please remember this. ເຖິງແມ່ນວ່າພວກເຮົາໝົດຊີວິດຢູ່ໃນໂລກອັນນີ້ ແຕ່ພວກເຮົາຍັງຈະມີຊີວິດຢູ່ໃນໂລກໜ້າ ຖ້າພວກເຮົາເຊື່ອຢູ່ກັບອົງພະເຢຊູ. So if we end of life in this world, we will have another life in second world if we believe in Jesus. Amen ພີ່ນ້ອງ. Let us pray. ພະເຈົ້າພະບິດາ, ພະຄຳພີຊົງກ່າວວ່າ ວັນສະບາໂຕເປັນວັນທີ່ສັກສິດ, ເປັນວັນທີ່ພະອົງຊົງອວຍພອນປະຊາຊົນຂອງພະອົງທຸກຄົນທີ່ເຂົ້າມານະມັດສະການພະອົງ. Father, the Bible said, Sabbath day is a sacred day. It's the day that you bless to all people to come to worship you. ວັນສະບາໂຕເປັນວັນທີ່ພັກຜ່ອນ ຫຼັງຈາກທີ່ພະອົງຊົງສຳເລັດສ້າງຈັກກະວານ. Sabbath day is the rest of the day. After the Lord God, He complete built the universe. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ນຳພາພວກລູກເຂົ້າມານະມັດສະການພະອົງໃນວັນສະບາໂຕ. Thank you for the Holy Spirit to lead to all of us in here to come to worship you at Sabbath day. ຂໍພະອົງເຈົ້າຊົງອວຍພອນພວກລູກທຸກໆຄົນດ້ວຍເຖີດ. May you bless all of us in here. ພວກລູກຮ່ວມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Thank you. ຫົວຂໍ້ບົດແບ່ງປັນໃນມື້ນີ້ຄື ພໍໃຈໃນສິ່ງທີ່ໂຕເປັນ ແລະກໍພໍໃຈໃນສິ່ງທີ່ໂຕມີ. So, the theme for today is proud what you be and proud what you have. ອາຈານຈະເລີ່ມຢູ່ໃນພະຄຳພີເອສາຍາບົດ 45 ຂໍ້ທີ 9 ຫາຂໍ້ທີ 11. I will begin in the book of Isaiah chapter 45 verse 9 to 11. Please look at on the screen. ພໍ່ແມ່ພີ່ນ້ອງທີ່ຮັກ, ພະຄຳພີເອສາຍາບົດນີ້ນີ້ ໄດ້ບອກພວກເຮົາທຸກຄົນ, ໄດ້ເຕືອນໃຈພວກເຮົາທຸກຄົນ. ຖ້າຜູ້ໃດຢາກມີຄວາມສັນຕິສຸກຢູ່ໃນຈິດໃຈ ແລະ ມີຄວາມສັນຕິສຸກຢູ່ໃນຊີວິດ, ໃຫ້ປະຕິບັດຕາມພະຄຳພີຂໍ້ນີ້. My beloved, the book of Isaiah, this chapter is telling to all of you and remind to all of you. If you want to have peace in your heart, if you want to have happy life, please follow this scripture. ພະຄຳພີໄດ້ບອກພວກເຮົາວ່າຈັ່ງໃດພີ່ນ້ອງ? ພະຄຳພີໄດ້ບອກພວກເຮົາ ອີງຕາມພະຄຳພີຂໍ້ນີ້ນີ້ພີ່ນ້ອງ ພວກເຮົາໄດ້ເປັນດິນ ແລະ ພະເຈົ້າເປັນຜູ້ປັ້ນ. We are clay, God is maker. ພະເຈົ້າເອົາດິນມາປັ້ນເປັນໝໍ້. ໝໍ້ແຕ່ລະໜ່ວຍອາດຈະບໍ່ຄືກັນ. God took the clay and he made the pot. The pot might not the same size. ບາງໜ່ວຍອາດຈະສູງ, ບາງໜ່ວຍອາດຈະຕ່ຳ, ບາງໜ່ວຍອາດຈະໃຫຍ່, ບາງໜ່ວຍອາດຈະນ້ອຍ. Some tall, some short, some big, some small. Might not the same size at all. ດັ່ງນັ້ນ ພວກເຮົາບໍ່ສາມາດທີ່ຈະຈົ່ມວ່າໃຫ້ກັບພະເຈົ້າ. ເປັນຫຍັງພະອົງຈຶ່ງສ້າງຂ້ານ້ອຍມາແບບນີ້? So we cannot complain to God. Why you make me like this? Why you make me like that? Why don't you make me like other people? ພວກເຮົາເປັນດິນ ບໍ່ສາມາດຈົ່ມໃຫ້ກັບພະເຈົ້າໄດ້. We are clay, we cannot complain to God. ພໍໃຈໃນສິ່ງທີ່ໂຕເປັນ, ພໍໃຈໃນສິ່ງທີ່ໂຕມີ. Proud what you be and proud what you have. ຖ້າເຮົາເວົ້າເຊັ່ນນັ້ນນະ ເໝືອນກັບວ່າເຮົາຊີ້ມືໃສ່ພະເຈົ້າ, ສັ່ງໃຫ້ພະເຈົ້າເຮັດສິ່ງໃດສິ່ງໜຶ່ງ ເພື່ອເຮົາຕ້ອງການໃຫ້ເປັນ. So if we do this, it's like you point your finger to God and demand God to do something and order God to do something. ແຕ່ອາຈານຢາກບອກພີ່ນ້ອງທຸກໆຄົນ, ຢ່າສັ່ງພະເຈົ້າເຮັດສິ່ງໃດສິ່ງໜຶ່ງ. But I would like to tell all of you, do not demand God to do something. ພະອົງຊົງຮູ້ວ່າພະອົງເຮັດຫຍັງ, ເພາະພະອົງຮູ້ ແລະ ເຫັນທຸກສິ່ງທຸກຢ່າງ. Because God already know what he is doing. He knows everything and he see everything. ດັ່ງນັ້ນ ຢ່າຈົ່ມວ່າໃຫ້ກັບພະເຈົ້າ, ແຕ່ໃຫ້ຂອບຄຸນພະເຈົ້າ. But do not complain to God, but thank you God that made you that way. ເອເມນ. ອາຈານຈະອ່ານຢູ່ໃນຂໍ້ທີ 10. I will read number 10. ມີຜູ້ໃດແດ່ກ້າເວົ້າໃຫ້ພໍ່ແມ່ຂອງຕົນເອງວ່າ, ເປັນຫຍັງຈຶ່ງສ້າງລູກມາເປັນເຊັ່ນນີ້? Isaiah 45:10. Do we dare to say to our parents, "Why you make me like this?" ວ້າວ ພໍ່ແມ່ພີ່ນ້ອງທີ່ຮັກ, ລູກເກີດມາຢູ່ໃນພໍ່ແມ່ດຽວກັນ, ຢູ່ໃນຄອບຄົວດຽວກັນ, ອາດຈະບໍ່ຄືກັນເບິດທຸກຄົນແມ່ນບໍ່? My beloved, the children who were born in the same parent, in the same family, might not the same. ເບິ່ງເຈສຊິກາແມ່ຂາວ, ເບິ່ງລິນດາເສດຳ. Look at Jessica, she's white, but Melinda's like a brown. It's not the same. ບາງລູກນີ້ພີ່ນ້ອງ ກໍງາມກວ່າລູກທຸກຄົນ. But some children look more beautiful than others. Right? ລູກບາງຄົນກໍສະຫຼາດກວ່າລູກຄົນອື່ນອີກ. Some children are smarter than others. ລູກບາງຄົນກໍຮັ່ງມີເປັນເສດຖີ, ແຕ່ລູກບາງຄົນກໍທຸກໄດ໋ພີ່ນ້ອງ. Some children are wealthy, but some are not. Not the same at all. Yes. ນິໄສໃຈຄໍກໍບໍ່ຄືກັນ. Habits are not the same at all. ລູກບາງຄົນນີ້ກໍຖ່ອມຕົວ, ມີກິລິຍາມາລະຍາດດີ. ເຮົາເຫັນນຳກັນເນາະ. Some children are humble, polite, sweet voice. ແຕ່ລູກບາງຄົນບໍ່ເປັນແນວນັ້ນ. But some children are not. ລູກບາງຄົນນີ້ກໍໃຈດີ, ແຕ່ລູກບາງຄົນຈົກໃຈຮ້າຍເດ້ພີ່ນ້ອງ. Some children, they have good heart, but some have evil heart. They are not the same. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຢ່າຈົ່ມໃຫ້ພໍ່ໃຫ້ແມ່ວ່າເປັນຫຍັງຈຶ່ງສ້າງລູກມາເປັນແບບນີ້. So do not complain to your parent, "Why you made me like this?" No. ໃຫ້ຄິດວ່າພະເຈົ້ານະເປັນຜູ້ປັ້ນໝໍ້, ໝໍ້ແຕ່ລະໜ່ວຍບໍ່ຄືກັນ, ລູກທຸກຄົນກໍບໍ່ຄືກັນເໝືອນກັນ. Think about God made the pot. Each pot that God's made never the same size. Your parent is the same thing. ດັ່ງນັ້ນ ພໍໃຈໃນສິ່ງທີ່ຕົນມີຢູ່, ພໍໃຈໃນສິ່ງທີ່ຕົນເປັນ. So proud what you have and proud what you be. Do not complain. ເອແມນ ພີ່ນ້ອງ. ມີຜູ້ໃດຈົ່ມໃຫ້ພໍ່ໃຫ້ແມ່ຢູ່ບໍ່ ເກີດມາຄືບໍ່ຄືກັນ? Any one of you complain to your parent, "Why you made me like this? Why you make her like that?" No. The Bible said, "Do not complain." Complain is not the result. Complain make you unhappy. ແຕ່ພະເຈົ້າຕ້ອງການໃຫ້ພີ່ນ້ອງດີໃຈທີ່ເກີດມາຊີວິດເປັນແບບນີ້. But God want you to be happy whatever you can be. ເອແມນ ພີ່ນ້ອງ. ໂອເຄ ບັດນີ້ມາເບິ່ງໃນພະຄຳພີກາລາເຕຍ ບົດທີ 6 ຂໍ້ທີ 4 ຫາຂໍ້ທີ 5. Now, please look at on the scripture of Galatians chapter 6, verse 4 to 5. I gonna read it. Please look at on the screen also. ແຕ່ລະຄົນສຳຫຼວດເບິ່ງການງານຂອງຕົນເອງ. ຖ້າການງານດີກໍພູມໃຈໃນການງານນັ້ນ, ໂດຍບໍ່ຕ້ອງປຽບທຽບໃສ່ກັບການງານຂອງຄົນອື່ນ. ຂໍ້ທີ 5 ດ້ວຍວ່າທຸກຄົນຕ້ອງຮັບຜິດຊອບຕໍ່ພາລະຂອງຕົນເອງ. Galatians 6 verse 4 to 5. You should each judge your own conduct. If it is good, then you can be proud of what you yourself have done, without having to compare it with what someone else has done. Number 5, for each of you have to carry your own load. ພໍ່ແມ່ພີ່ນ້ອງທີ່ຮັກ, ພະຄຳພີກາລາເຕຍບົດນີ້ກຳລັງສອນພວກເຮົາທຸກໆຄົນ. My beloved, the book of Galatians, this chapter is telling to all of you. ຖ້າພີ່ນ້ອງຢາກມີຄວາມສຸກນະ, if you want to have peace in your life, ຢ່າສົມທຽບວຽກງານຂອງຕົນມີຢູ່ໃສ່ກັບວຽກງານຄົນອື່ນ. Do not compare your job to other people's job. ແຕ່ໃຫ້ພີ່ນ້ອງຊື່ນຊົມຍິນດີ ແລະເຮັດໃນວຽກງານທີ່ພີ່ນ້ອງມີຢູ່. But be happy what you have, what are you doing with your job. ສຳຄັນທີ່ສຸດແມ່ນພີ່ນ້ອງໄດ້ເຮັດວຽກງານສຳເລັດ. The most important is you have to finish your job. That's all you need to do. Don't never look somebody else job. Look your job first. ຢ່າສົມທຽບຊີວິດຂອງພວກເຮົາໃສ່ກັບຊີວິດຂອງຄົນອື່ນ ພີ່ນ້ອງ, ເພາະວ່າຊີວິດແຕ່ລະຄົນບໍ່ຄືກັນ. Do not compare your life to other people, because each person, each people life are not the same. But keep yourself good. Keep yourself comfortable. ຮັກສາຊີວິດຂອງຕົວເອງໃຫ້ດີທີ່ສຸດ. ຢ່າເບິ່ງຄົນອື່ນ, ໃຫ້ເບິ່ງເຮົາເອງ. Do not look at someone else, but look at yourself. ໂອເຄ, ຖ້າຫາກພີ່ນ້ອງເບິ່ງຄົນອື່ນ, ສົມທຽບໃສ່ຄົນອື່ນ, ເຮັດໃຫ້ພີ່ນ້ອງເຈັບແສບຢູ່ໃນຈິດໃຈ, ເພາະວ່າຊີວິດຂອງພີ່ນ້ອງຢາກເປັນແບບເໝືອນຄົນອື່ນ. So if you compare your life to other, might make you headache. ບາງຄັ້ງພີ່ນ້ອງຢາກເປັນເໝືອນກັບເຂົາ, ແຕ່ເປັນບໍ່ໄດ້. Because sometimes you want to be like other people, but you cannot be. ເອແມນ. ຢ່າຢ້ານລື່ນພີ່ນ້ອງ, ຄົນທີ່ດີກວ່າເຮົາ ແລະ ຄົນທີ່ຮັ່ງມີກວ່າເຮົາ. Do not jealous to other people who better than you, who richer than you. ຖ້າຫາກພີ່ນ້ອງສົມທຽບໃສ່ກັບຄົນເຫຼົ່ານັ້ນ, ພີ່ນ້ອງບໍ່ມີຄວາມສຸກໃນຊີວິດຂອງພີ່ນ້ອງເອງ. So if you compare yourself to other people, you don't have peace in your life. You're not happy at all. ເມື່ອພີ່ນ້ອງເຫັນຄົນອື່ນທີ່ຮັ່ງກວ່າ, ພີ່ນ້ອງກໍຢາກເປັນແບບນັ້ນ. If you see someone is richer than you, you want to be like those people. No, no. You don't want to be that way. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ພໍໃຈໃນສິ່ງທີ່ພະເຈົ້າອວຍພອນພີ່ນ້ອງໃຫ້ເປັນ. Therefore, be happy what God bless you to be. ພູມໃຈທີ່ພະເຈົ້າອວຍພອນໃຫ້ພີ່ນ້ອງມີ. Proud with yourself that God bless you to have. ເຮັດຕາມພະພອນຂອງພະເຈົ້າໃຫ້ກັບພີ່ນ້ອງ, ຢ່າເບິ່ງຄົນອື່ນ. Do whatever God bless you to do. Do not look other people. Please follow. If you compare your life with other, you will get upset. You don't want to get upset. That's what God want you to do. Not compare yourself to others. ເອແມນ ພີ່ນ້ອງ. ບັດນີ້ໃຫ້ພີ່ນ້ອງເປີດມາຢູ່ໃນພະຄຳພີໂຣມ ບົດທີ 12 ຂໍ້ທີ 6 ຫາຂໍ້ທີ 8. Now please turn to the book of Romans, chapter 12, verse 6 to 8. Please look at on the screen. ພໍ່ແມ່ພີ່ນ້ອງທີ່ຮັກຂອງພະເຈົ້າ, my beloved, ແຕ່ລະຄົນພວກເຮົານີ້ ຮັບຂອງພະລາຊະທານຈາກພະເຈົ້າແຕກຕ່າງກັນ, ບໍ່ຄືກັນ. My beloved, each people receive the different gift from God. Not the same. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຈຶ່ງມີຫຼາຍຄົນສະຫຼາດ, ຈຶ່ງມີຫຼາຍຄົນທີ່ບໍ່ສະຫຼາດ. So there are many intelligent people, there are not. ຄ ຄວາມສາມາດຂອງແຕ່ລະຄົນແຕກຕ່າງກັນ. The ability is so different. ຄວາມຮູ້ຄວາມຫຼັກແຕ່ລະຄົນແຕກຕ່າງກັນ. Knowledge and wisdom are different. ເພາະວ່າຫຍັງ? ເພາະຂອງພະລາຊະທານທີ່ພະເຈົ້າໃຫ້ແກ່ພີ່ນ້ອງນັ້ນບໍ່ຄືກັນ. Because the gift of God give each one of you different. ດັ່ງນັ້ນບາງຄົນນີ້ພີ່ນ້ອງ ບາງຄົນກໍເກັ່ງທາງດ້ານທີ່ປະກາດຂ່າວປະເສີດໃຫ້ກັບມວນຊົນ. Some people are good to spread the good news about Jesus to non-Christian people. ບາງຄົນນີ້ພີ່ນ້ອງ ກໍເກັ່ງທາງດ້ານສອນພະຄຳພີ ແລະ ເຂົ້າໃຈພະຄຳພີ. Some people are good of teaching and understanding the word of God. ບາງຄົນກໍເກັ່ງໃນການຮັບໃຊ້ວຽກງານຂອງພະເຈົ້າ. Some people are good of serving God. ບາງຄົນກໍເກັ່ງທາງດ້ານການນະມັດສະການພະເຈົ້າ, ຮ້ອງເພງສັນລະເສີນພະເຈົ້າ, ອະທິຖານ. Some people are good of worshiping God, sing the song and prayer. ບາງຄົນກໍເກັ່ງທາງດ້ານເທດສະໜາສັ່ງສອນພະຄຳຂອງພະເຈົ້າ. Some people are good of preaching the word of God to the people. ຄົນເຮົາເກັ່ງບໍ່ຄືກັນພີ່ນ້ອງ. We are not the same life. God give us different gift. ດັ່ງນັ້ນພີ່ນ້ອງທີ່ຮັກຂອງພະເຈົ້າ, ໃຫ້ພວກເຮົາເຮັດໃນຂອງພະລາຊະທານທີ່ພວກເຮົາມີຢູ່ດຽວນີ້ ໃນການຮັບໃຊ້ວຽກງານຂອງພະເຈົ້າ ແລະ ໃນຊີວິດປະຈຳວັນ. So please use your gift that God gives to you to serve the Lord and your life. ຖ້າພີ່ນ້ອງເຮັດຕາມຂອງພະລາຊະທານທີ່ພີ່ນ້ອງມີຢູ່, ພະເຈົ້າຈະອວຍພອນພີ່ນ້ອງ. So if you use the gift that God give to you, God will bless your life. ພະພອນຈະມາເຖິງພີ່ນ້ອງ. The blessing from God will come to you. ແຕ່ອາຈານຈະບອກພີ່ນ້ອງສິ່ງນີ້. But I would like to tell all of you, my beloved, ຖ້າພະເຈົ້າອວຍພອນພີ່ນ້ອງໃຫ້ເປັນຄົນທີ່ຮັ່ງມີ, ພີ່ນ້ອງຈະເປັນຄົນທີ່ຮັ່ງມີ. So if God bless you to be the wealthy people, you will be. ແຕ່ຖ້າຫາກພະເຈົ້າບໍ່ອວຍພອນພີ່ນ້ອງ ບໍ່ໃຫ້ເປັນຄົນຮັ່ງ, ພີ່ນ້ອງເຮັດຫຼາຍສ່ຳໃດກໍຕາມ, ພີ່ນ້ອງຈະບໍ່ຮັ່ງ ແລະ ບໍ່ຈະເລີນ. So if God did not bless you to be wealthy, doesn't matter how much you do, doesn't matter how hard you do, you will never be, never prosper. ດັ່ງນັ້ນ ເຮັດຕາມພະພອນທີ່ພະເຈົ້າໃຫ້ພີ່ນ້ອງ, ພີ່ນ້ອງຈະຈະເລີນ. Do whatever that God bless you, you will be prosper in life. ເອເມນພີ່ນ້ອງ. ດັ່ງນັ້ນ ເຊື່ອໃນພະຄຳພີທີ່ບອກພີ່ນ້ອງໃນມື້ນີ້. So believe whatever the Bible is tell you right now, is telling you right now. Alright? ເອົາໃນຂໍ້ສະຫຼຸບນຳນີ້ conclusion. ຈົ່ງຊ່ວຍຊຶ່ງກັນແລະກັນກັບຂອງພະລາຊະທານທີ່ພີ່ນ້ອງມີເດີ. ໂອເຄ? Help to each other whatever the gifts that God give to all of you. Because ເພາະວ່າຫຍັງ? ຂອງພະລາຊະທານທີ່ພະເຈົ້າໃຫ້ແຕ່ລະຄົນບໍ່ຄືກັນ. Because the gift from God give to each one of you different. God bless all of you. ຂໍເຊີນພີ່ນ້ອງລຸກຢືນຂຶ້ນ. Let's rise. ຮ້ອງເພງສັນລະເສີນພະເຈົ້າຮ່ວມກັນ ຊີວິດເຮົາພະເຈົ້າຊົງສ້າງເນາະ. ຊີວິດເຮົາພະເຈົ້າຊົງສ້າງ ເປັນຫົນທາງນຳເຮົາສູ່ສະຫວັນ ຄວາມກະລຸນພະຄຸນພະນາມ ສົມຄວນແລ້ວທ່ານສັນລະເສີນໂມທະນາ ພະບິດາ ພະບຸດຕາ ພະວິນຍານຜູ້ເລີດລ້ຳ ພອນພະອົງທີ່ຊົງບັນດານໃຫ້ເປັນພະເຈົ້າ ຊຶ່ງສຳເລັດລິດເດຊາ ໃນພະນາມພະເຢຊູ ຊົງເອັນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ຊິມີມົນທິນ ໃຜດູໝິ່ນບໍ່ຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມຊຶມເສົ້າພວກເຮົາຫາຍໄປ ຈະມີໃຜທີ່ໄດ້ກັນເຈົ້າ ນຳພວກເຮົາຊ່ວຍປະຊາໃຫ້ລອດພົ້ນ ທຳຄວາມດີບໍ່ມີຈັກຄົນ ທີ່ຈະຊ່ວຍຕົນໃຫ້ຫຼຸດພົ້ນຈາກຄວາມຕາຍ ບໍ່ມີວັນຈະຫຼຸດຫາຍຈາກຄວາມຕາຍໄປໄດ້ເລີຍ ພະເຢຊູເປັນຜູ້ຊົດເຊີຍ ໂອ້ພີ່ນ້ອງເອີຍ ບໍ່ເຄີຍລືມພວກເຮົາ ໃນພະນາມພະເຢຊູ ຊົງເອັນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ນຊິມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມຊຶມເສົ້າພວກເຮົາຫາຍໄປ. ຊີວິດເຮົາພະເຈົ້າຊົງສ້າງ ເປັນຫົນທາງນຳເຮົາສູ່ສະຫວັນ ຄວາມກະລຸນພະຄຸນພະທຳ ສົມຄວນແລ້ວທ່ານສັນລະເສີນໂມທະນາ ພະບິດາ ພະບຸດຕາ ພະວິນຍານຜູ້ເລີດລ້ຳ ພອນພະອົງທີ່ຊົງບັນດານໃຫ້ເປັນປະຈຳ ຊຶ່ງສຳເລັດລິດເດຊາ ໃນພະນາມພະເຢຊູ ຊົງເອັນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ນຊິມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມຊຶມເສົ້າພວກເຮົາຫາຍໄປ ຈະມີໃຜທີ່ໄດ້ກັນເຈົ້າ ນຳພວກເຮົາຊ່ວຍປະຊາໃຫ້ລອດພົ້ນ ທຳຄວາມດີບໍ່ມີຈັກຄົນ ທີ່ຈະຊ່ວຍຕົນໃຫ້ຫຼຸດພົ້ນຈາກຄວາມຕາຍ ບໍ່ມີວັນຈະຫຼຸດຫາຍຈາກຄວາມຕາຍໄປໄດ້ເລີຍ ພະເຢຊູເປັນຜູ້ຊົດເຊີຍ ໂອ້ພີ່ນ້ອງເອີຍ ບໍ່ເຄີຍລືມພວກເຮົາ ໃນພະນາມພະເຢຊູ ຊົງເອັນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ນຊິມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມຊຶມເສົ້າພວກເຮົາຫາຍໄປ. ຂໍໃຫ້ເຮົາສະຫງົບຈິດໃຈ. Please pray. ຂ້າແດ່ພະເຈົ້າພະບິດາ. Father, ລູກໂມທະນາສັນລະເສີນ ແລະ ຂອບຄຸນພະອົງ. We thank you and praise to you. ຂອບພະຄຸນທີ່ພະອົງໄດ້ຊົງນຳພາພວກລູກເຂົ້າມາໃນຫ້ອງນະມັດສະການນີ້. Thank you, Father, to guide us to come to worship you, ມາເທີດທູນ ແລະ ກາບໄຫວ້ນະມັດສະການພະເຈົ້າພະບິດາ. to praise to you. ພະອົງເປັນພະເຈົ້າຜູ້ທີ່ສ້າງລູກຂຶ້ນມາ. You are God that you create all to all us. ຂອບພະຄຸນສຳລັບຄວາມຮັກທີ່ພະອົງໄດ້ຊົງປະທານໃຫ້. Thank you for your love that you give to all of us. ຂໍພະອົງເຈົ້າຊົງເປີດຟ້າສະຫວັນ ຖອກເທພະພອນອັນມະຫາສານລົງທ່າມກາງພວກຂ້າພະອົງໃນຫ້ອງນະມັດສະການນີ້. Father, may you open the window of your heaven, pour down your blessing to all of us in here. ຂອບພະຄຸນພະອົງສຳລັບຄວາມເຊື່ອທີ່ພະອົງໄດ້ມອບໃຫ້ພວກຂ້າພະອົງ. Thank you for the faith that you give to all of us. ຂໍໃຫ້ພວກລູກຈົ່ງມີຄວາມເຊື່ອທີ່ເຂັ້ມແຂງ. For us to have strong in faith. ຂໍໃຫ້ພວກລູກຈົ່ງເປັນໄຟສຳລັບແສງສະຫວ່າງໃນຊີວິດ. For us to be the light and shine in the light. ເປັນຜູ້ຮັບໃຊ້ທີ່ມີຄວາມຮັກເຊິ່ງກັນແລະກັນ. To serve you, to love to one another. ເພື່ອຊ່ວຍເຫຼືອເຊິ່ງກັນແລະກັນ. Help to one another. ຂໍໃຫ້ພວກລູກຈົ່ງມີສຸຂະພາບທີ່ແຂງແຮງ. May all of us have strong and healthy. ເພື່ອພວກລູກຈະໄດ້ເຂົ້າມານະມັດສະການອົງພະຜູ້ເປັນເຈົ້າ. For us to come to worship you. ໃຫ້ມີຄວາມອຸດົມສົມບູນໃນຄອບຄົວ. Abundance in the family. ເພື່ອພວກລູກຈະໄດ້ບໍ່ມີຄວາມຄິດແບບນັ້ນ ເພື່ອຈະໄດ້ມາຮັບໃຊ້ວຽກງານອົງພະຜູ້ເປັນເຈົ້າ. For us not to think about that, for us to come to worship you. ຂອບຄຸນສຳລັບທຸກສິ່ງທຸກຢ່າງທີ່ພະອົງໄດ້ຊົງປະທານໃຫ້. Thank you that for everything that you give to all of us. ຂ້ານ້ອຍຈຶ່ງພາວະນາອະທິຖານຝາກທຸກສິ່ງທຸກຢ່າງໃນພະນາມອົງພະມະຫາເຢຊູຄຣິດເຈົ້າ. ເອເມນ. We pray in the name of Jesus Christ our Lord. Amen. ຂໍເຊີນອາຈານບຸນມີຂຶ້ນອວຍພະພອນ. Let us pray. ພະເຈົ້າພະບິດາ, ພວກລູກໂມທະນາສັນລະເສີນ ແລະ ຂອບພະຄຸນພະອົງເຈົ້າສຳລັບວັນນີ້. Father, we give thanks to you and praise to you for today. ເປັນມື້ທີ່ສວຍງາມທີ່ສຸດທີ່ພວກລູກໄດ້ເຂົ້າມານະມັດສະການພະອົງ. Today is beautiful day, is Sabbath day that we come to worship you. ພະເຈົ້າພະບິດາ, ຂໍພະອົງເຈົ້າຊົງອວຍພອນພວກລູກທຸກໆຄົນໄດ້ຮັບແຕ່ພະພອນ. Father, may you bless to all of us for us to receive your blessing. ພະເຈົ້າພະບິດາ, ຂໍໃຫ້ພວກລູກມີຄວາມເຊື່ອທີ່ເຂັ້ມແຂງ, ມີສຸຂະພາບເຂັ້ມແຂງແຮງດີ. May Father bless us to have strong in faith, strong and healthy in life. ອວຍພອນພີ່ນ້ອງທຸກຂ້າພະອົງທຸກໆຄົນ, ຜູ້ທີ່ຂາດໂບດຂາດວິຫານ ໃຫ້ກັບຄືນມາໂບດມາພະວິຫານ. Bless to all people who unable to come to worship you and bring them, inspire them to come to worship you like we are right now. ພະເຈົ້າພະບິດາ, ຂອບພະຄຸນທຸກສິ່ງທຸກຢ່າງ ໃນພະນາມພະອົງພະມະຫາເຢຊູຄຣິດເຈົ້າ. ເອເມນ. Father, we thank you for everything in the name of Jesus Christ our Lord. Amen. ຂ້ານ້ອຍຂໍປະກາດອີກເທື່ອໜຶ່ງເນາະພີ່ນ້ອງ, ວັນເສົາຊິມາ ຢ່າລືມ ເຮົາມີສາມັກຄີທຳ ແລ້ວກໍຫໍເອໂກເນາະ. For the next Saturday is coming, we will have Bible study, and after that, we will do Egros. ແລ້ວກໍລອບທີສອງ ແມ່ນເຮົາຊິເຮັດເດືອນ 9 ວັນທີ 12. And the second round, we will do again on September 12. ແລະ ມື້ເຮົາຊິເປີດຂາຍຫັ້ນແມ່ນເດືອນ 9 ວັນທີ 26. So the day that we will hand the Egros to the customer, September 26. ສະຕາດເລີ່ມວັນ 12 ຫາ 3 ໂມງ. Between 12 to 3. Question, how many people are actually locked in to actually do it? Like, how many people do we need and how many people are actually committed? Yep. ອັນນັ້ນ ເຮົາຊິຮູ້ຈັກວ່າເຮົາຊິສົ່ງຈັກຄົນລະ? ຕາມຂ້ານ້ອຍ ອັນນັ້ນ ວາງແຜນວ່າຊິຫໍ່ໄວ້ຫຼາຍໆ ໃສ່ຟຣີເຊີໄວ້ນະ ແລ້ວຈຶ່ງຄ່ອຍອັນນ່າ ຈຶ່ງຄ່ອຍປະກາດ ປະກາດອັນວ່າໃຜຢາກໄດ້ແດ່ ຈັ່ງຄ່ອຍຖາມຄົນເນາະ. Okay, so she planned to wrap much we can. Yeah. And then we fly. How many people order? Then yeah, you can start right now, you know, tell people. Yeah. Yeah, you can start right now. Yeah. ເລີ່ມ. I just think we should put something out, like, you know, if you need six to seven volunteers, we at least try to see, well, we only have four people guaranteed to show up. Let's try to see if we get three more people to volunteer. We put it out and ask people. We need a lot of people willing to help. Yep. ມີຜູ້ໃດແດ່ທີ່ໃຫ້ໂອກາດມາຊ່ອຍເນາະ? ແລ້ວເຮົາຕ້ອງຮູ້ຈັກວ່າໄດ້ເທົ່າໃດ ຫຼາຍເທົ່າໃດ. ແມ່ນ. ໂອເຄ ເອົາໄວ້ ອະທິຖານເພື່ອອາຫານເນາະ. ອະທິຖານເພື່ອອາຫານ. ອໍ ບໍ່ມີອະທິຖານເພື່ອອາຫານ. ໄອ້ບີ ໂອເຄ ໃຫ້ເຮົາພ້ອມໃຈອະທິຖານ. ສາທຸການແດ່ອົງພະບິດາເຈົ້າ. ຂອບຄຸນພະອົງສຳລັບເຊົ້າວັນນີ້ ທຸກສິ່ງຢ່າງ. ຂອບຄຸນພະອົງທີ່ໃຫ້ພວກລູກໄດ້ເຂົ້າມານະມັດສະການພະອົງເຈົ້າ. ຂໍໃຫ້ພະອົງໄດ້ຮັບກຽດອັນສູງສົ່ງຈາກພວກລູກ ພະບິດາເຈົ້າ. ຂອບຄຸນພະອົງທີ່ພະອົງໄດ້ໃຫ້ເຂົ້າປາອາຫານ ໃຫ້ພວກລູກໄດ້ມີເຂົ້າປາອາຫານ ໄດ້ກິນໄດ້ດື່ມ ພະບິດາເຈົ້າ. ຂອບຄຸນທຸກຢ່າງທີ່ພະອົງຊົງສ້າງ ວ່າທຸກສິ່ງໃນໂລກນີ້ໃຫ້ພວກລູກໄດ້ໃຊ້ ໄດ້ຢູ່ ໄດ້ກິນ ພະບິດາເຈົ້າ. ອວຍພອນຜູ້ທີ່ປຸງແຕ່ງອາຫານເຂົ້າມາໃນໂບດວິຫານແຫ່ງນີ້ ພະບິດາເຈົ້າ. ສິ່ງໃດເພິ່ນຂາດເຂີນ ສິ່ງໃດເພິ່ນຕ້ອງການ ອວຍພອນສຸຂະພາບເພິ່ນເໝືອນກັນ ພະບິດາເຈົ້າ. ພວກລູກອະທິຖານຮ່ວມກັນ ໃນພະນາມຂອງພະມະຫາເຢຊູຄຣິດເຈົ້າ. ເອເມນ. ໂອເຄ.